ສະບາຍດີທ່ານຜູ້ຟັງທຸກຄົນ. ເຄີຍສົງໄສບໍ່ວ່າບັນພະບຸລຸດຂອງເຮົາໃນອະດີດມີຊີວິດແບບໃດ? ການປົກຄອງ, ສາສະໜາ ຫຼືແມ່ນແຕ່ເລື່ອງຄວາມຮັກຂອງເຈົ້າຊີວິດ ມັນໜ້າຄົ້ນຫາປານໃດ? ຍິນດີຕ້ອນຮັບເຂົ້າສູ່ລາຍການຫວນຄືນປະຫວັດສາດລາວ ທີ່ວຽງຈະພາທຸກຄົນມາຮ່ວມເດີນທາງສູ່ອະດີດອັນຮຸ່ງເຮືອງຂອງລາວເຮົາ. ວຽງ ໃນຖານະເຈົ້າຂອງລາຍການ ຂໍເປັນຕົວແທນທຸກຄົນ ພາທຸກທ່ານໄປສຳຜັດກັບເລື່ອງລາວປະຫວັດສາດອັນເລິກເຊິ່ງ ແລະ ໜ້າສົນໃຈ. ແລະ ມື້ນີ້ວຽງກໍບໍ່ໄດ້ມາຄົນດຽວ. ນ້ອຍ, ສະບາຍດີນ້ອຍ. ສະບາຍດີວຽງ ແລະ ທ່ານຜູ້ຟັງທຸກຄົນ. ຍິນດີທີ່ໄດ້ມາຮ່ວມລາຍການໃນມື້ນີ້. ດີໃຈຫຼາຍໆທີ່ໄດ້ນ້ອຍມາຮ່ວມລາຍການ. ມື້ນີ້ເຮົາຈະມາລົມກັນເລື່ອງສຳຄັນກ່ຽວກັບສອງກະສັດຜູ້ຍິ່ງໃຫຍ່ແຫ່ງລ້ານຊ້າງ, ພະເຈົ້າວິສຸນະລາດ ແລະ ພະເຈົ້າໂພທິສາລະລາດ. ມື້ນີ້ທ່ານຜູ້ຟັງຈະໄດ້ຮູ້ເລື່ອງລາວຊີວິດຂອງສອງກະສັດຜູ້ປົກຄອງອານາຈັກລ້ານຊ້າງໃນຊ່ວງປີ ຄ.ສ. 1500 ເຖິງ 1550. ເປັນຊ່ວງເວລາທີ່ປະຫວັດສາດລາວມີເຫດການສຳຄັນເກີດຂຶ້ນຫຼາຍຢ່າງ, ທັງການຂະຫຍາຍອຳນາດ, ການເຜີຍແຜ່ພຸດທະສາສະໜາ ແລະ ເລື່ອງລາວສ່ວນພະອົງທີ່ໜ້າຕິດຕາມ. ພ້ອມແລ້ວບໍ່? ເຮົາໄປເລີ່ມກັນເລີຍ. ນ້ອຍ, ຈາກຂໍ້ມູນທີ່ເຮົາໄດ້ຮັບມາ, ເລື່ອງລາວເລີ່ມຕົ້ນທີ່ພະເຈົ້າວິສຸນະລາດ, ພະອົງຂຶ້ນຄອງລາດໃນປີ ຄ.ສ. 1500 ເປັນຊ່ວງເວລາທີ່ນານມາແລ້ວ, ແຕ່ຟັງແລ້ວຮູ້ສຶກມີພະລັງແທ້ໆ. ພະອົງມີພະຊົນມາຍຸພຽງ 34 ປີເທົ່ານັ້ນ. ຢາກໃຫ້ນ້ອຍເລົ່າຕື່ມອີກວ່າ ການຂຶ້ນຄອງລາດຂອງພະອົງມີຄວາມສຳຄັນແນວໃດຕໍ່ອານາຈັກລ້ານຊ້າງໃນສະໄໝນັ້ນ? ໄດ້ເລີຍວຽງ. ການຂຶ້ນຄອງລາດຂອງພະເຈົ້າວິສຸນະລາດຖືເປັນຈຸດປ່ຽນຜ່ານທີ່ສຳຄັນເນາະ. ພະອົງໄດ້ຮັບການອະພິເສກຈາກເສນາອາມາດ ແລະ ພະສົງຄະເຈົ້າທັງຫຼາຍ. ສິ່ງທີ່ໜ້າສົນໃຈຄື ພະອົງມີພະນາມເຕັມວ່າ ພະວິສຸນະລາຊາໄຕ ພູວະນາທາທິປັດ ສີສັດຕະນາຄະນະຫາທຸດ. ນອກຈາກການປົກຄອງແລ້ວ, ພະອົງຍັງໄດ້ຈັດການເລື່ອງຄອບຄົວ ແລະ ບັນດາເຈົ້າເມືອງຕ່າງໆ. ຍົກຕົວຢ່າງ, ພະອົງໄດ້ພະລາຊະທານນ້ອງສາວຊື່ເຈົ້ານາງໝັ້ນໜ້າໃຫ້ແກ່ເຈົ້າຊ້າຍ, ຊຶ່ງຕໍ່ມາໄດ້ແຕ່ງຕັ້ງເຈົ້າຊ້າຍໃຫ້ເປັນເຈົ້າພົມເໜືອ. ສ່ວນນ້ອງສາວອີກຄົນ, ເຈົ້ານາງແຜນ, ກໍໄດ້ພະລາຊະທານໃຫ້ທ້າວກ້ອນຄຳ, ໂອລົດຂອງເຈົ້າເມືອງປາກຫ້ວຍຫຼວງ ແລະ ແຕ່ງຕັ້ງທ້າວກ້ອນຄຳໃຫ້ເປັນເຈົ້າເມືອງກະບອງ. ຊຶ່ງເລື່ອງທ້າວກ້ອນຄຳນີ້ເອງກໍມີດຣາມາພໍສົມຄວນເນາະ. ໂອ້ ມີດຣາມາເລີຍຫວານ້ອຍ? ໜ້າສົນໃຈແທ້ໆ. ນ້ອຍຊ່ອຍເລົ່າຕື່ມແດ່ວ່າເປັນດຣາມາແນວໃດ ແລ້ວຜົນສະຫຼຸບເປັນແນວໃດແດ່? ແມ່ນແລ້ວ, ດຣາມາເລັກນ້ອຍ. ເພາະທ້າວກ້ອນຄຳທີ່ພະອົງແຕ່ງຕັ້ງໃຫ້ເປັນເຈົ້າເມືອງກະບອງນັ້ນ, ຕໍ່ມາໄດ້ເກີດຄວາມຂັດແຂງຂຶ້ນ. ພະເຈົ້າວິສຸນະລາດກໍໄດ້ແຕ່ງຕັ້ງເຈົ້າພົມເໜືອລົງໄປປາບກ່ອນ, ແຕ່ເຈົ້າພົມເໜືອກໍບໍ່ສາມາດຕໍ່ສູ້ໄດ້ ແລະ ໄດ້ແຕກພ່າຍໜີກັບຄືນມາ. ປີຕໍ່ມາ, ພະອົງຈຶ່ງແຕ່ງຕັ້ງເຈົ້າເມືອງຂວາລົງໄປປາບແທນ, ຊຶ່ງກອງທັບຂອງເຈົ້າເມືອງຂວາໄດ້ຮົບກັບທ້າວກ້ອນຄຳທີ່ແກ້ງລະໂງກ. ສຸດທ້າຍທ້າວກ້ອນຄຳກໍສູ້ບໍ່ໄດ້ ແລະ ໄດ້ຖອຍໜີໄປຢູ່ພູກາຫຼວງ. ພະຍາເມືອງຂວາສາມາດຈັບທ້າວກ້ອນຄຳໄດ້ ແລະ ທ້າວກ້ອນຄຳກໍຍອມອ່ອນນ້ອມຂໍບວດ. ພະເຈົ້າວິສຸນະລາດກໍມີພະເມດຕາອະນຸຍາດໃຫ້ຂຶ້ນມາບວດຢູ່ທີ່ວັດແກ້ວກັບພະມະຫາສາມິເຈົ້າ. ຈາກນັ້ນກໍໄດ້ເລື່ອນຍົດພະຍາເມືອງຂວາໃຫ້ເປັນພະຍາແສນສຸລິນລືໄຊ ແລະ ແຕ່ງຕັ້ງໃຫ້ເປັນແສນເມືອງ. ເປັນເຫດການທີ່ສະແດງເຖິງຄວາມເດັດຂາດ ແລະ ພະເມດຕາຂອງພະອົງໄປພ້ອມກັນເລີຍເນາະ. ໂອ້ ໜ້າປະທັບໃຈແທ້ໆ. ແລ້ວສິ່ງທີ່ສຳຄັນທີ່ສຸດໃນສະໄໝຂອງພະອົງທີ່ເຮົາໄດ້ຍິນມາຄືເລື່ອງຂອງພະບາງ ແລະ ການຈະເລີນຮຸ່ງເຮືອງຂອງພຸດທະສາສະໜາ. ນ້ອຍຊ່ອຍຂະຫຍາຍຄວາມເລື່ອງນີ້ແດ່. ແນ່ນອນວຽງ, ໃນປີ ຄ.ສ. 1504 ພະເຈົ້າວິສຸນະລາດໄດ້ແຕ່ງຕັ້ງເສນາອາມາດລົງໄປອາລາທະນາພະບາງເຈົ້າຂຶ້ນເມືອງຊຽງທອງທາງບົກ ແລະ ໄດ້ເຊີນໄປປະດິດສະຖານໄວ້ທີ່ວັດມະໂນລຳກ່ອນ. ແລ້ວພະອົງກໍໄດ້ສັ່ງໃຫ້ສ້າງວັດວິສຸນມະຫາວິຫານຂຶ້ນໃນປີ ຄ.ສ. 1503 ແລະ ສຳເລັດສົມບູນໃນປີ ຄ.ສ. 1504 ພ້ອມທັງໄດ້ສ້າງມະຫາທາດເຈດີສູງເຖິງ 23 ວາ. ຈາກນັ້ນຈຶ່ງໄດ້ອາລາທະນາພະບາງເຈົ້າມາປະດິດສະຖານໄວ້ທີ່ພະອາຮາມວິສຸນມະຫາວິຫານນີ້. ໃນຊ່ວງລາຊະການຂອງພະອົງ, ພຸດທະສາສະໜາໃນປະເທດລາວໄດ້ຈະເລີນຮຸ່ງເຮືອງຂຶ້ນເປັນອັນມາກ, ຈົນມີນັກປາດຜູ້ມີຄວາມຮູ້ແຕກສານຊຳນານໃນພະໄຕປິດົກຫຼາຍຄົນ. ເລື່ອງການສົ່ງເສີມພຸດທະສາສະໜານີ້ເຫັນໄດ້ຊັດເລີຍ, ບໍ່ພຽງແຕ່ສາສະໜາເທົ່ານັ້ນ, ແຕ່ໃນດ້ານວັນນະຄະດີກໍມີຄວາມກ້າວໜ້າຄືກັນ, ແມ່ນບໍ່? ເພາະວ່າຂໍ້ມູນລະບຸວ່າມີການແປຄຳພີສຳຄັນ ແລະ ການຂຽນໜັງສືປະຫວັດສາດບູຮານໃນສະໄໝນັ້ນ. ແມ່ນແລ້ວ, ເປັນຍຸກທີ່ວັນນະຄະດີເບັ່ງບານອີກໜຶ່ງຍຸກ. ໜັງສືຄຳພີປັນຈະຕັນຕະ ຊຶ່ງເປັນຄຳພີສຳຄັນ ແລະ ເປັນພາສາສັນສະກິດ ກໍໄດ້ຖືກແປອອກມາເປັນພາສາລາວ ແລະ ແບບກອນກະວີ. ວິທີແຕ່ງກາບວິສຸມາລີ ຫຼື ໂຄງສີ່ສຸພາບ ກໍໄດ້ຈະເລີນແຜ່ຫຼາຍຂຶ້ນໃນສະໄໝນີ້. ຍິ່ງໄປກວ່ານັ້ນ, ໜັງສືຕຳນານຂຸນບຸລົມສະບັບແຮກ ກໍໄດ້ຖືກຂຽນຂຶ້ນໃນສະໄໝຂອງພະເຈົ້າວິສຸນນະວາດນີ້ເອງ, ເປັນພື້ນຖານສຳຄັນໃຫ້ແກ່ວັນນະຄະດີ ແລະ ປະຫວັດສາດຂອງລາວເຮົາມາຈົນເຖິງປັດຈຸບັນ. ຟັງແລ້ວຂົນລຸກເລີຍ. ພະເຈົ້າວິສຸນນະລາດເຖິງແກ່ສະຫວັນນະຄົດໃນປີ ຄ.ສ. 1520 ຫຼັງຈາກປົກຄອງມາ 20 ປີ, ລວມພະຊົນມາຍຸໄດ້ 55 ປີ, ແລ້ວໂອລົດຂອງພະອົງ, ພະເຈົ້າໂພທິສາລະລາດກໍໄດ້ຂຶ້ນຄອງລາດຕໍ່. ຈາກຂໍ້ມູນ, ພະອົງຂຶ້ນຄອງລາດຕັ້ງແຕ່ຍັງໜຸ່ມຫຼາຍ, ພຽງ 19 ປີເທົ່ານັ້ນ. ການທີ່ກະສັດໜຸ່ມຄອງລາດໃນສະໄໝນັ້ນ ມີຄວາມທ້າທາຍແນວໃດ? ແມ່ນແລ້ວ, ພະເຈົ້າໂພທິສາລະລາດຂຶ້ນຄອງລາດໃນປີ ຄ.ສ. 1520 ໃນຂະນະທີ່ມີພະຊົນມາຍຸພຽງ 19 ປີ. ການເປັນກະສັດໜຸ່ມກໍຍ່ອມມີທັງຂໍ້ດີ ແລະ ຂໍ້ທ້າທາຍ. ຂໍ້ດີຄືມີພະລັງແຮງ, ຄວາມຄິດສ້າງສັນ, ແຕ່ຂໍ້ທ້າທາຍຄືປະສົບການການປົກຄອງຍັງບໍ່ຫຼາຍເທົ່າກະສັດຜູ້ໃຫຍ່. ແຕ່ພະອົງກໍສະແດງໃຫ້ເຫັນເຖິງພະປີຊາສາມາດຫຼາຍ, ໂດຍສະເພາະໃນການສົ່ງເສີມພຸດທະສາສະໜາ. ໃນປີ ຄ.ສ. 1523 ພະອົງໄດ້ສົ່ງລາຊະທູດໄປຂໍເອົາພະໄຕປິດົກ ແລະ ພະສົງຄະເຈົ້າຈາກນະຄອນຊຽງໃໝ່, ຊຶ່ງພະເຈົ້າເມືອງແກ້ວແຫ່ງຊຽງໃໝ່ ກໍໄດ້ສົ່ງພະເທບມຸງຄຸນເຖລະ ພ້ອມກັບຄຳພີພະໄຕປິດົກເຖິງ 60 ຄຳພີ ມາສູ່ລ້ານຊ້າງ ເພື່ອສືບຕໍ່ພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ໂອ້ 60 ຄຳພີ ເປັນຈຳນວນທີ່ບໍ່ໜ້ອຍເລີຍ. ນີ້ສະແດງໃຫ້ເຫັນເຖິງຄວາມສຳພັນທີ່ດີກັບຊຽງໃໝ່ໃນສະໄໝນັ້ນ. ແຕ່ທີ່ໜ້າຕື່ນເຕັ້ນກວ່ານັ້ນ, ພະອົງຍັງໄດ້ອອກບວດເປັນພິກຂຸດ້ວຍຕົນເອງອີກແຖມ. ເປັນເລື່ອງທີ່ບໍ່ໄດ້ພົບເຫັນງ່າຍໆເລີຍສຳລັບເຈົ້າຊີວິດ. ແມ່ນແລ້ວ, ເປັນເຫດການທີ່ສຳຄັນຫຼາຍ. ໃນປີ ຄ.ສ. 1525 ພະອົງໄດ້ສະເດັດອອກອຸປະສົມບົດເປັນພິກຂຸ ໂດຍປະທັບຢູ່ທີ່ວັດວິສຸນມະຫາວິຫານ, ມີສົມເດັດພະສັງຄະລາດມະຫາສີຈັນໂທເປັນອຸປະຊາ. ພະສັງຄະລາດມະຫາສີຈັນໂທນີ້ເປັນຄົນຊາວເມືອງພິດສະນຸໂລກ, ຮຽນຈົບພະໄຕປິດົກຈາກວັດສີບຸນເຮືອງເມືອງນ່ານ. ສ່ວນພະມະຫາສະໝຸດໂຄດກໍຮຽນມາຈາກຊຽງໃໝ່. ພະມະຫາເຖລະທັງສອງອົງນີ້ໄດ້ເປັນພະອາຈານສັ່ງສອນພະເຈົ້າໂພທິສາລະລາດ. ຫຼັງຈາກອອກພະວັດສາແລ້ວ, ພະອົງກໍລາຜະໜວດກັບມາຄອງລາດຄືເກົ່າ. ນີ້ສະແດງເຖິງຄວາມເລິກເຊິ່ງໃນພະທຳ ແລະ ຄວາມມຸ່ງໝັ້ນໃນການສ້າງສາພຸດທະສາສະໜາຂອງພະອົງ. ຟັງແລ້ວເຖິງວ່າກະສັດໃນສະໄໝກ່ອນກໍໃຫ້ຄວາມສຳຄັນກັບພຸດທະສາສະໜາຫຼາຍແທ້ໆ, ແຕ່ກໍມີເລື່ອງທີ່ພະອົງໄດ້ປະກາດໃຫ້ຄົນເຊົາເຊື່ອເລື່ອງຜີຟ້າຜີແຖນ ທີ່ເຄີຍຖືມາແຕ່ບູຮານການອີກ. ອັນນີ້ຄືການປະຕິວັດຄວາມເຊື່ອເລີຍແມ່ນບໍ່? ແມ່ນແລ້ວ, ເປັນການປ່ຽນແປງຄັ້ງໃຫຍ່ໃນດ້ານຄວາມເຊື່ອຂອງປະຊາຊົນເລີຍ. ໃນປີ ຄ.ສ. 1527 ພະອົງໄດ້ມີພະລາຊະອາດຍາປະກາດໃຫ້ບ່າວໄພ່ພົນລະເມືອງເຊົາຖືຜີຟ້າຜີແຖນທີ່ເຄີຍຖືມາແຕ່ບູຮານການ. ໂຮງກວນສານທີ່ເປັນບ່ອນຂຶ້ນຟ້າຂຶ້ນແຖນຂອງເຈົ້າຊີວິດແຕ່ກ່ອນນັ້ນ, ພະອົງກໍໄດ້ໃຫ້ຮື້ຖອນອອກຖິ້ມໝົດ, ແລ້ວສັ່ງໃຫ້ສ້າງພະອາຮາມຂຶ້ນແທນບ່ອນຫໍຜີນັ້ນ, ຊື່ວ່າວັດສຸວັນຄະໂລກ. ນີ້ສະແດງໃຫ້ເຫັນເຖິງຄວາມເດັດຂາດໃນການເຜີຍແຜ່ພຸດທະສາສະໜາ ແລະ ການປ່ຽນຜ່ານຈາກຄວາມເຊື່ອເດີມມາສູ່ພຸດທະສາສະໜາຢ່າງເຕັມສ່ວນ. ວ້າວ! ການປ່ຽນແປງຄັ້ງນີ້ຄືຍິ່ງໃຫຍ່ຫຼາຍ. ແລ້ວໃນດ້ານຄວາມສຳພັນກັບຕ່າງປະເທດເດ? ເພາະວ່າຂໍ້ມູນລະບຸວ່າ ມີເຈົ້າເມືອງຫຼາຍປະເທດສົ່ງເຄື່ອງບັນນາການມາຖວາຍ. ນີ້ສະແດງເຖິງອຳນາດຂອງລ້ານຊ້າງໃນສະໄໝນັ້ນຫຼາຍສ່ຳໃດ? ຫຼັງຈາກນັ້ນ, ພະເດຊານຸພາບຂອງພະເຈົ້າໂພທິສາລະລາດກໍລືຊາຂະຈອນໄປທົ່ວປະເທດເຂດຂັນທະເສມາ. ທາງເບື້ອງຕາເວັນອອກ, ພະຍາເມືອງອອງການ ແລະ ພະຍາຈຳປາທິລາດ, ລວມທັງພະເຈົ້າແຜ່ນດິນປະເທດແກວ ຫວຽດນາມ ກໍໄດ້ສົ່ງພະລາຊະບັນນາການມາຖວາຍ. ທາງເບື້ອງເໜືອ, ພະຍາທໍວອງເມືອງໂກສຳພີ, ເມືອງເອັມ, ເມືອງແຫຼບ, ເມືອງແສນວີ, ເມືອງຊຽງຮຸ່ງ ກໍໄດ້ສົ່ງບັນນາການມາຖວາຍເຊັ່ນກັນ. ນີ້ສະແດງໃຫ້ເຫັນວ່າ ລ້ານຊ້າງໃນສະໄໝນັ້ນມີອຳນາດ ແລະ ອິດທິພົນກວ້າງຂວາງຫຼາຍ, ຈົນບັນດາເຈົ້າເມືອງໃກ້ຄຽງຕ່າງກໍໃຫ້ຄວາມເຄົາລົບ ແລະ ຢຳເກງ. ເປັນຊ່ວງເວລາທີ່ລ້ານຊ້າງມີຖານະທີ່ເຂັ້ມແຂງໃນພາກພື້ນ. ຟັງແລ້ວຮູ້ສຶກພາກພູມໃຈໃນປະຫວັດສາດບ້ານເຮົາແທ້ໆ. ແລ້ວເລື່ອງລາວພາຍໃນປະເທດເດ? ມີການປາບປາມກຸ່ມກະບົດ ຫຼື ຂໍ້ຂັດແຍ່ງແດ່ບໍ່? ມີຢູ່. ໃນປີ ຄ.ສ. 1532 ເຈົ້າເມືອງຊຽງຂວາງກັບອາວທີ່ເປັນແສນເມືອງເກີດຜິດກັນ. ແສນເມືອງຊຽງຂວາງຈຶ່ງໜີມານະຄອນຊຽງທອງ. ເຈົ້າຊຽງຂວາງກໍເຮັດການຂັດແຂງບໍ່ມາອ່ອນນ້ອມ. ພະເຈົ້າໂພທິສາລະລາດຈຶ່ງຕັດສັ່ງໃຫ້ພະຍາປາກຖ້ວຍຫຼວງ, ເຈົ້າພົມເໜືອ ແລະ ເຈົ້າພົມໃຕ້ ຍົກກອງທະຫານໄປຕີເມືອງຊຽງຂວາງ. ພວກແມ່ທັບທັງສາມໄດ້ປາບຢູ່ເຖິງ 2 ປີຈຶ່ງສະຫງົບ. ນອກຈາກນີ້ ຍັງມີເລື່ອງລາວກ່ຽວກັບຄວາມສຳພັນກັບອະຍຸດທະຍາອີກ. ອະຍຸດທະຍາ? ແລ້ວມີຫຍັງເກີດຂຶ້ນກັບອະຍຸດທະຍາ? ໃນປີ ຄ.ສ. 1533 ພະເຈົ້າໂພທິສາລະລາດ ໄດ້ສະເດັດມາປະທັບຢູ່ນະຄອນວຽງຈັນ. ໃນເວລານັ້ນ, ທາງນະຄອນສີອະຍຸດທະຍາ, ພະເຈົ້າອາທິດຕະລາດໄດ້ຂຶ້ນຄອງລາດ, ແຕ່ມີເຈົ້າໄທອົງໜຶ່ງຊື່ວ່າ ພະໄຊຍະລາຊາ ບໍ່ຖືກຕ້ອງກັບພະເຈົ້າອາທິດຕະລາດ, ຈຶ່ງໄດ້ໜີມາເພິ່ງພະເຈົ້າໂພທິສາລະລາດຢູ່ວຽງຈັນ. ປີດຽວກັນນັ້ນ, ພະເຈົ້າແຜ່ນດິນອະຍຸດທະຍາກໍໄດ້ຍົກທັບຂຶ້ນມາຕີວຽງຈັນ. ກອງທັບອະຍຸດທະຍາຕີວຽງຄຸກໄດ້ແລ້ວ, ກໍຂ້າມຂອງມາຕັ້ງຢູ່ທົ່ງສາລະຄຳ. ແຕ່ພະເຈົ້າໂພທິສາລະລາດໄດ້ແຕ່ງໃຫ້ພະຍາແສນຫຼວງລ້ານຊ້າງ, ເຈົ້າເມືອງນະຄອນ, ຍົກອອກຕີກອງທັບໄທແຕກໄປໃນເວລາດຽວກັນ. ກອງທັບອະຍຸດທະຍາເສຍໄພ່ພົນ ແລະ ຊ້າງມ້າເປັນອັນມາກ. ພະໄຊຍະລາຊາຈຶ່ງໄດ້ຂໍໃຫ້ພະເຈົ້າໂພທິສາລະລາດຍົກທັບໄປຕີເອົານະຄອນອະຍຸດທະຍາອີກ. ເຖິງປີ ຄ.ສ. 1534 ພະອົງກໍໄດ້ເກນເສນາໂຍທາທະຫານເປັນອັນມາກ, ຍົກລົງໄປຕີນະຄອນສີອະຍຸດທະຍາ, ແຕ່ໄປເຖິງວຽງພະງາມ, ພັກພົນຢູ່ 10 ວັນ, ຊາວນະຄອນສີອະຍຸດທະຍາບໍ່ອອກມາຮັບ, ຈຶ່ງເລີກທັບກັບຄືນມາ. ໂອ້, ລ້ານຊ້າງເຮົານີ້ເຂັ້ມແຂງແທ້ໆ, ຂັບໄລ່ກອງທັບໄທແຕກພ່າຍໄດ້. ແລ້ວໃນປີ ຄ.ສ. 1548 ລູກຊາຍຂອງພະອົງ, ເຈົ້າເສດຖາວັງໂສ ກໍໄດ້ໄປຂຶ້ນຄອງລາດເປັນກະສັດຢູ່ຊຽງໃໝ່. ຟັງແລ້ວຄືກັບເປັນການສ້າງສຳພັນລະຫວ່າງສອງອານາຈັກທີ່ໜ້າປະທັບໃຈຫຼາຍ. ນ້ອຍ, ຊ່ວຍເລົ່າເຖິງຄວາມສຳຄັນຂອງເຫດການນີ້ແດ່. ເປັນເຫດການທີ່ສຳຄັນຫຼາຍ. ໃນປີ ຄ.ສ. 1548 ພະເຈົ້າເມືອງເກດເກົ້າແຫ່ງຊຽງໃໝ່ ສະເດັດສະຫວັນນະຄົດໂດຍບໍ່ມີໂອລົດສືບທອດລາດ. ເສນາອາມາດຊຽງໃໝ່ຈຶ່ງພ້ອມກັນມາຂໍເອົາເຈົ້າເສດຖາວັງໂສ, ໂອລົດກົ້ນຂອງພະເຈົ້າໂພທິສາລະລາດ, ເຊິ່ງເປັນໂອລົດທີ່ປະສູດມາຈາກພະນາງຍອດຄຳ, ພະລາຊະທິດາຂອງພະເຈົ້າແຜ່ນດິນຊຽງໃໝ່, ໄປເປັນເຈົ້າແຜ່ນດິນໃນນະຄອນຊຽງໃໝ່. ໃນເວລານັ້ນ, ເຈົ້າເສດຖາວັງໂສມີພະຊົນມາຍຸພຽງ 14 ປີ. ພະເຈົ້າໂພທິສາລະລາດກໍດີໃຈຫຼາຍ ແລະ ໄດ້ຈັດຕຽມການແຫ່ແຫນພະລາຊະໂອລົດໄປຢ່າງຍິ່ງໃຫຍ່, ມີພົນເຖິງ 300,000 ຄົນ ແລະ ຊ້າງ 2,000 ໂຕ, ພ້ອມໄປດ້ວຍອາມາດລາຊະມົນຕີຜູ້ໃຫຍ່ຫ້າຄົນ. ນອກຈາກນັ້ນ, ຍັງໄດ້ແຕ່ງຕັ້ງພະຍາວຽງກັບແສນນະຄອນ ເປັນເຈົ້າທັບຖືພົນ 200,000 ຄົນ, ຊ້າງ 2,000 ໂຕ, ຍົກຂຶ້ນໄປຕີເອົາວຽງພະບົງອີກດ້ວຍ. ເປັນການສະແດງເຖິງອຳນາດ ແລະ ຄວາມສຳພັນອັນດີລະຫວ່າງລ້ານຊ້າງ ແລະ ລ້ານນາໃນສະໄໝນັ້ນ. ເຈົ້າເສດຖາວັງໂສກໍໄດ້ກາຍເປັນພະໄຊຍະເສດຖາທິລາດຜູ້ຍິ່ງໃຫຍ່ຕໍ່ໄປ. ຟັງແລ້ວຂົນລຸກ, ຄືຄວາມຍິ່ງໃຫຍ່ທີ່ເຮົາອາດຈະບໍ່ຄ່ອຍໄດ້ຍິນຫຼາຍ. ແລ້ວຕອນທີ່ພະອົງກັບຄືນສູ່ນະຄອນຊຽງທອງ, ໄດ້ມີການອັນເຊີນພະພຸດທະຮູບສຳຄັນກັບມານຳແມ່ນບໍ່? ແມ່ນແລ້ວ. ຫຼັງຈາກທີ່ປະທັບຢູ່ຊຽງໃໝ່ພໍສົມຄວນແລ້ວ, ພະເຈົ້າໂພທິສາລະລາດກໍສະເດັດຄືນມານະຄອນຊຽງທອງ, ພ້ອມທັງໄດ້ເຊີນເອົາພະແກ້ວມໍລະກົດ ແລະ ພະແສກຄຳ ທີ່ສະຖິດຢູ່ຫຼວງວິຫານວັດບຸບພາລາມມານຳ. ໂອ້, ພະແກ້ວມໍລະກົດ ເປັນພະພຸດທະຮູບທີ່ສຳຄັນຍິ່ງ. ແລ້ວທີ່ສຸດ, ພະອົງກໍຕ້ອງໄດ້ສະເດັດສະຫວັນນະຄົດໃນປີ ຄ.ສ. 1550 ຈາກເຫດການຂ້ອງຊ້າງປ່າ. ເປັນເລື່ອງທີ່ໜ້າສະຫຼົດໃຈແທ້ໆ. ນ້ອຍ, ຊ່ອຍເລົ່າລາຍລະອຽດແດ່. ເປັນເຫດການທີ່ບໍ່ຄາດຝັນແທ້ໆ. ໃນຊ່ວງນັ້ນ, ມີທູດຈາກຕ່າງປະເທດເຖິງ 15 ເມືອງ ມາເຂົ້າເຝົ້າພະເຈົ້າໂພທິສາລະລາດທີ່ນະຄອນຊຽງທອງ. ພະອົງມີພະປະສົງຢາກໃຫ້ທູດພະມ້າ ແລະ ເມືອງອື່ນໄດ້ຊົມຝີພະຫັດໃນການຂ້ອງຊ້າງ, ຈຶ່ງສັ່ງໃຫ້ພວກທູດລໍຖ້າຢູ່ສະໜາມຂ້ອງຊ້າງຫຼວງ. ເມື່ອໝໍຊ້າງໄລ່ຊ້າງປ່າມາເຂົ້າພະນຽດໃນສະໜາມແລ້ວ, ພະອົງກໍສະເດັດຂຶ້ນຂີ່ຊ້າງພັງ ຊື່ນາງກາຍ, ເຊິ່ງເປັນຊ້າງຕໍ່, ອອກໄປຢືນຢູ່ກາງສະໜາມ. ຫຼັງຈາກເສັດພິທີຮັບທູດແລ້ວ, ພະອົງກໍໂຍນບ່ວງບາດຂ້ອງຊ້າງປ່າ. ພໍເຊືອກບ່ວງບາດຖືກຊ້າງໂຕນັ້ນ, ຊ້າງຈົນຕື່ນຕົກໃຈ, ແລ່ນລົງທາງນ້ຳຂອງ. ຊ້າງນາງກາຍໂຕທີ່ພະອົງຂີ່ນັ້ນກໍລົ້ມລົງທັບພະອົງ. ໝໍຊ້າງທັງຫຼາຍຫຸ້ມເຂົ້າອ້ອມເອົາພະອົງອອກມາໄດ້ ແລະ ເຊີນຂຶ້ນຍານຫາມມາໂຮງຫຼວງ. ພະອົງຍັງມີສະຕິດີຢູ່, ຈຶ່ງມີພະລາຊະອາດຍາສັ່ງໃຫ້ພະຍາອໍລະສຸນ ແລະ ພະບາສີສັດທຳໄມໄຕໂລກ ບອກໃຫ້ທູດທາງປະເທດນັ້ນກັບຄືນໝົດ. ຕໍ່ມາໄດ້ 7 ວັນ, ພະອົງກໍສະເດັດສະຫວັນນະຄົດໃນປີ ຄ.ສ. 1550 ລວມພະຊົນມາຍຸໄດ້ 43 ປີ. ເປັນການຈາກໄປທີ່ໜ້າເສຍດາຍຫຼາຍ. ໂອ້ຍ, ຟັງແລ້ວຮູ້ສຶກເສຍດາຍແທ້ໆ ທີ່ກະສັດຜູ້ຍິ່ງໃຫຍ່ຕ້ອງມາຈາກໄປດ້ວຍເຫດການແບບນີ້. ແຕ່ເລື່ອງລາວຂອງທັງສອງພະອົງກໍສະແດງໃຫ້ເຫັນເຖິງຄວາມພະຍາຍາມໃນການປົກຄອງບ້ານເມືອງ, ສົ່ງເສີມສາສະໜາ ແລະ ວັດທະນະທຳຢ່າງເຕັມທີ່. ແມ່ນແລ້ວວຽງ, ປະຫວັດສາດບາງຄັ້ງກໍເຕັມໄປດ້ວຍເຫດການທີ່ບໍ່ຄາດຝັນ, ແຕ່ສິ່ງທີ່ສຳຄັນຄືສິ່ງທີ່ພະອົງໄດ້ສ້າງໄວ້, ໂດຍສະເພາະການວາງຮາກຖານໃຫ້ພຸດທະສາສະໜາຈະເລີນຮຸ່ງເຮືອງ, ການສ້າງວັດວາອາຮາມ ແລະ ການສ້າງວັນນະຄະດີ, ຍັງຄົງເປັນມໍລະດົກອັນລ້ຳຄ່າຂອງລາວເຮົາມາຈົນເຖິງທຸກມື້ນີ້. ການສຶກສາເລື່ອງລາວເຫຼົ່ານີ້ຈະຊ່ວຍໃຫ້ເຮົາເຂົ້າໃຈຮາກເຫງົ້າຂອງຊາດ ແລະ ຮູ້ສຶກພູມໃຈໃນຄວາມເປັນລາວຫຼາຍຂຶ້ນ. ຟັງແລ້ວໄດ້ແງ່ຄິດ ແລະ ຄວາມຮູ້ຫຼາຍຢ່າງເລີຍ. ມື້ນີ້ຕ້ອງຂໍຂອບໃຈນ້ອຍຫຼາຍໆ ທີ່ມາຮ່ວມແບ່ງປັນຄວາມຮູ້ເລື່ອງລາວປະຫວັດສາດຂອງສອງກະສັດຜູ້ຍິ່ງໃຫຍ່ແຫ່ງລ້ານຊ້າງ ຄືພະເຈົ້າວິສຸນນາທິລາດ ແລະ ພະເຈົ້າໂພທິສາລະລາດ. ຈາກເລື່ອງລາວທີ່ເຮົາໄດ້ຟັງມື້ນີ້ ຈະເຫັນໄດ້ວ່າທັງສອງພະອົງໄດ້ສ້າງຄຸນງາມຄວາມດີໄວ້ຫຼາຍຢ່າງ, ທັງການຂະຫຍາຍອຳນາດ, ການສົ່ງເສີມພຸດທະສາສະໜາ ແລະ ການວາງຮາກຖານວັດທະນະທຳຕ່າງໆ ທີ່ຍັງສົ່ງຜົນມາເຖິງປັດຈຸບັນ, ໂດຍສະເພາະການນຳພະບາງ ແລະ ພະແກ້ວມໍລະກົດເຂົ້າມາສູ່ລ້ານຊ້າງ ແລະ ການປະຕິຮູບຄວາມເຊື່ອຂອງປະຊາຊົນ ເປັນຈຸດປ່ຽນທີ່ສຳຄັນ. ສຸດທ້າຍນີ້ ວຽງ ແລະ ນ້ອຍຕ້ອງຂໍລາກັນໄປກ່ອນ. ພົບກັນໃໝ່ໃນເອພິໂສດໜ້າ. ສະບາຍດີ. ສະບາຍດີ.